ໂດຍ. ຍັງບໍ່ທັນໄດ້ຂາຍເຄື່ອງຂາຍຂອງແຕ່ວ່ານີ້ ຍັງ ມີແຕ່ຂາຍນ້ຳປັ່ນ. ອໍ ຂາຍນ້ຳປັ່ນ. ໂດຍ. ຍັງບໍ່ໄດ້ຂຶ້ນເນາະ. ຍັງບໍ່ທັນຂຶ້ນ ເພາະວ່າຍັງບໍ່ທັນມີງົບ ກໍຍັງບໍ່ຮູ້. ຍັງບໍ່ຮູ້ຢູ່. ໂດຍ ຄັນວ່າຂຶ້ນແລ້ວກະເຮົາກໍຊິໄດ້ແຈ້ງທາງ FC ເຮົາ ແລ້ວກະແຈ້ງທາງທີມງານໝົດສູ່ຄູ່ສູ່ຄົນຫັ້ນແຫຼະ. ຄັນວ່າມື້ຂຶ້ນກໍໄດ້ ແຕ່ວ່າຍັງລໍຢູ່ວ່າຊິມີງົບບໍ່ ຊິຂຶ້ນຫັ້ນນະ. ນີ້ບໍ່ເຮືອນຍັງ? ກະເຮືອນແມ່ເຖົ້າ. ໂດຍ ເຮືອນແມ່ເຖົ້າ. ເຈົ້າຢູ່ກັບແມ່ເຖົ້າບໍ່ເຈົ້າ? ໂດຍ ແມ່ນແຫຼະ. ຢູ່ລ້ຽງພໍ່ເຖົ້າແມ່ເຖົ້າເນາະ. ໂດຍ ພໍ່ເຖົ້າບໍ່ມີ ມີແຕ່ແມ່ເຖົ້າ. ໂອ້. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີ ແລະ ສະຫວັດດີ ສະຫວັດດີຊ່ວງບັນຍາກາດ 3 ໂມງກວ່າໆ ພີ່ນ້ອງເອີຍເນາະ. ພໍດີບ່າວໄລເພິ່ນກະມາຢ້ຽມຢາມຖາມຂ່າວທາງບ່າວແກ້ວ ພີ່ນ້ອງເອີຍເນາະ. ໂດຍ ເນາະ ພີ່ນ້ອງເອີຍເນາະ ພໍດີລົມໂທລະສັບໜ້ອຍໜຶ່ງກີ້ນີ້. ໂດຍ. ຂຶ້ນແລ້ວບໍ່ນີ້? ຍັງ. ຍັງຢູ່. ຍັງບໍ່ທັນມີງົບ. ໂດຍ ສະບາຍດີເດີບ່າວໄລ. ໂດຍ. ຍັງບໍ່ທັນໄດ້ຂາຍເຄື່ອງຂາຍຂອງແຕ່ວ່ານີ້ ຍັງ ມີແຕ່ຂາຍນ້ຳປັ່ນ. ອໍ ຂາຍນ້ຳປັ່ນ. ໂດຍ. ຍັງບໍ່ໄດ້ຂຶ້ນເນາະ. ຍັງບໍ່ທັນຂຶ້ນ ເພາະວ່າຍັງບໍ່ທັນມີງົບ ກໍຍັງບໍ່ຮູ້. ຍັງບໍ່ຮູ້ຢູ່. ໂດຍ ຄັນວ່າຂຶ້ນແລ້ວກະເຮົາກໍຊິໄດ້ແຈ້ງທາງ FC ເຮົາ ແລ້ວກະແຈ້ງທາງທີມງານໝົດສູ່ຄູ່ສູ່ຄົນຫັ້ນແຫຼະ. ຄັນວ່າມື້ຂຶ້ນກໍໄດ້ ແຕ່ວ່າຍັງລໍຢູ່ວ່າຊິມີງົບບໍ່ ຊິຂຶ້ນຫັ້ນນະ. ນີ້ບໍ່ເຮືອນຍັງ? ກະເຮືອນແມ່ເຖົ້າ. ໂດຍ ເຮືອນແມ່ເຖົ້າ. ເຈົ້າຢູ່ກັບແມ່ເຖົ້າບໍ່ເຈົ້າ? ໂດຍ ແມ່ນແຫຼະ. ຢູ່ລ້ຽງພໍ່ເຖົ້າແມ່ເຖົ້າເນາະ. ໂດຍ ພໍ່ເຖົ້າບໍ່ມີ ມີແຕ່ແມ່ເຖົ້າ. ໂອ້ ທາງພໍ່ເຖົ້າເພິ່ນເສຍແລ້ວບໍ່? ບໍ່ ເພິ່ນຫ່າງກັນ. ໂອ້. ໂດຍ ຫ່າງກັນ ແລ້ວກໍເລີຍວ່າແມ່ເຖົ້ານີ້ລ້ຽງລູກຜູ້ດຽວ. ໂອ້. ສາມຄົນເລີຍ. ພໍດີ ຢູ່ກັນຈັກຄົນຢູ່ເຮືອນນີ້? ຢູ່ເຮືອນນີ້ບໍ? ໂດຍ ຄັນມາຄົບກໍປະມານກະຊິເຂົ້າ 10 ພຸ້ນໃດ. ໂອ້. ຫຼາຍຢູ່. ແຕ່ວ່າເຮືອນຫຼັງໃຫຍ່ເນາະ. ໂອ້ ງາມເດ້. ໂດຍ ນີ້ແຫຼະເພິ່ນສ້າງ. ທາສີໃໝ່ເພິ່ນ. ໂອ້ ທາສີດົນແລ້ວ ຕອນເພິ່ນເຮັດພຸ້ນແຫຼະ ກະປະມານປີກວ່ານີ້ແຫຼະ ເຮືອນນີ້ກະປີ 2 ປີນີ້ແຫຼະ. ເຈົ້ານີ້ຢູ່ລ້ຽງແມ່ເຖົ້າເນາະເຈົ້າເນາະ. ໂດຍ ຢູ່ໄປນີ້ແຫຼະ ກະຍັງບໍ່ທັນມີເຮືອນຂອງຕົນເອງຫັ້ນນະ. ໂດຍ. ກະຢູ່ນຳເພິ່ນສາກ່ອນ. ຂ້ອຍກໍຄືກັນນັ້ນແຫຼະ. ໂດຍ. ຢູ່ລ້ຽງພໍ່ເຖົ້າແມ່ເຖົ້າຄືກັນ. ກຳລັງວ່າຊິສ້າງຝັນ ວ່າຊິຊອກເງິນ ຄັນໄດ້ແລ້ວກະຊິປຸກເຮືອນຂອງຕົນເອງຫັ້ນນະ ແຕ່ວ່າກະຍັງເບິ່ງແມ່ເດ້ ໂຕແມ່ລາວກະເຖົ້າແຮງລະ. ລາວກະເຖົ້າແລ້ວເນາະ. ໂດຍ ໂດຍ ມີແຕ່ລາວແຫຼະຢູ່ເຮືອນນັ້ນນະ ເອົາລູກຂ້ອຍນະ ກັບ ລາວຢູ່ເອົາລູກເຈົ້າບໍ່? ແມ່ນ ແຕ່ດຽວນີ້ນະ ລູກຂ້ອຍໄປນາແລ້ວ. ໂອ້ ໂອ້ ເມຍເຈົ້າອອກນາບໍ່? ແມ່ນ ອອກນາໝົດ ບໍ່ມີໃຜ ມີແຕ່ລາວຜູ້ດຽວແຫຼະຢູ່. ບໍ່ບຸນແຫຼະເຈົ້ານະ ເຈົ້າມາ ເນາະ ມາບໍ່ ໂດຍ ໄປເບິ່ງ ເນາະ ເບິ່ງເຮືອນເບິ່ງຊານບ່າວແກ້ວກ່ອນພີ່ນ້ອງເອີຍ. ໂດຍ ໄປເບິ່ງຕາມສະບາຍເລີຍ. ໂດຍ. ສະບາຍດີເດີຕູ້ເດີ. ສະບາຍດີແມ່. ໂອ້ຍ ຢູ່ຜູ້ດຽວ? ຢູ່ຜູ້ດຽວ ຫຼານລະໄປນາ. ຫຼານໄປນາ. ແມ່ມາແຕ່ດົງເຫັນລະເລີຍ. ໂດຍ ເອົາກັນອອກນາ. ກໍຄິດຮອດຈ້ອຍໆຢູ່ ລູກສາວກໍໄດ້ ບໍ່ໄດ້ສອງສາມມື້ແລ້ວ. ລູກມາແຕ່ທາງໃດ? ເຮົາມາແຕ່ດົງເຫັນພຸ້ນ. ໂດຍ. ແຕ່ກີ້ກໍຢູ່ນຳຫຼານ ແມ່ມັນໄປດົງເຫັນ ໄປພຸ້ນລະ ຢູ່ກັບຫຼານ. ໂດຍ ໂດຍ ໂດຍ. ຕື່ນນອນກໍເລີຍ ແມ່ມັນເອົາອອກນາຫັ້ນນະ. ນີ້ແຫຼະເຮືອນຊານກໍໄດ້ ໂດຍ ເຮືອນເກົ່ານີ້ຍັງ ເພິ່ນຍັງແພງນະ ເພິ່ນບໍ່ໄດ້ໃຫ້ມາ. ເຮືອນຫຼັງເກົ່ານີ້. ແມ່ນ ເຮືອນຫຼັງເກົ່າ. ທາງໜ້າ ແລ້ວກໍເລີຍ ເຮືອນຄົວເນາະ. ແມ່ນ. ຄົວຢູ່ຄົວກິນພີ່ນ້ອງເອີຍ ກໍຄືກັນກັບເຮືອນຂ້ອຍຫັ້ນແຫຼະ. ແມ່ນ. ປະເຮັດເຮືອນຄົວເລີຍ. ພໍໄດ້ນອນ ແຕ່ວ່າເຮົາກໍຂຶ້ນນອນຢູ່ຫັ້ນແຫຼະ ຍາມຮ້ອນກໍຂຶ້ນນອນຢູ່ຫັ້ນ. ເຮືອນຫຼັງນີ້ກໍພາກັນນອນນີ້. ໂດຍ ຂຶ້ນນອນຢູ່ຫັ້ນ. ຊຸມື້ນີ້ກໍນອນຢູ່ຫັ້ນແຫຼະ ມັນຮ້ອນ. ເປັນຈັ່ງໃດ ມາເບິ່ງກະ ໂອ້ ຖືວ່າໃຫຍ່ແລ້ວເຮືອນພໍ່ແກ້ວເພິ່ນກະ ພີ່ນ້ອງເອີຍ. ໂອ້ ໝາກນາວລົກອີ່ຫຼີເນາະ. ໂດຍ ໝາກນາວ ເອົາບໍ່? ຊິເກັບໃຫ້ ຫຼາຍໄດ໋ຫາ ເນາະ. ໂດຍ ໂດຍ ຍັງບໍ່ທັນເປັນໝາກຢູ່. ອັນນີ້ໝາກໄດ້ 2-3 ປີມານີ້ແຫຼະ ກໍໝາກດົກຄັກ. ມັນສຸກແລ້ວບໍ່ນີ້ນະ? ສຸກແລ້ວ ໝາກນ້ອຍໆ ກໍນ້ຳມັນຫຼາຍໄດ໋ ໝາກນາວນີ້ນ້ຳຫຼາຍ. ດຽວຕອນກັບມາກ່ອນກໍໄດ້ເນາະ. ໂດຍ ໂດຍ ໄປຕໍ່ຢູ່ພີ່ນ້ອງ. ໂດຍ ຍັງຊິໄປຕໍ່ຢູ່. ນີ້ ພໍດີວ່າທາງບ່າວແກ້ວເພິ່ນວ່າມີເຂດໃໝ່ເນາະພີ່ນ້ອງ. ໂດຍ ເພິ່ນຊິພາໄປຫາເຂດໃໝ່. ນີ້ ເຮືອນກໍໄດ້. ໂອ້ ກວ້າງຂວາງອີ່ຫຼີນີ້ເນາະ. ແມ່ນ ແຕ່ວ່າເຄື່ອງຢູ່ໃສ່ເຕັມເບິດເລີຍນີ້ນະ. ເຈົ້ານອນຢູ່ເທິງພຸ້ນບໍ່ຈັນ? ທຳອິດລະນອນຢູ່ເທິງມາແລ້ວ ຍາກລູກເດ້ ຂຶ້ນໄປ ຂຶ້ນມາແລ້ວກະລົງ ໂດຍ ລົງມານອນຢູ່ລຸ່ມ ບາດນີ້ມັນຈຶ່ງສະບາຍແດ່ຫັ້ນນະ. ເວລາລູກຢາກນອນກໍເອົາເຂົ້າໄປນອນ ເພາະວ່າບໍ່ຢາກ ສ່ວນຫຼາຍກະໃນເມື່ອເຮົາມາເດິກເນາະ ໂດຍ ແມ່ເຖົ້າເພິ່ນນອນເດ້ ບໍ່ຢາກລົບກວນເພິ່ນ ເວລາເຮົາອັນນະຂຶ້ນໄປຫັ້ນນະ. ມີແຕ່ວ່ານອນ ໂດຍ ເນາະ. ແມ່ນ ຂ້ອຍໃຈຂ້ອຍນອນຢູ່ລຸ່ມໄປໄດ້ສະບາຍ. ແມ່ນ ເພາະວ່າເວລາປວດເບົາຫຍັງບໍ່ ປວດທ້ອງ ເວລາເຮົາລົງມາແລ້ວກະຍ່າງຫັ້ນເດ້ ເຮົາຍ່າງບັດ ແມ່ນ ທາງເພິ່ນນອນຫັ້ນນະ ມັນກະບໍ່ຢາກຄັກປານໃດ ກໍເລີຍລົງມານອນຢູ່ລຸ່ມ. ອັນນີ້ມັນເປັນບ້ານຫຍັງ ບ່າວແກ້ວນີ້? ອັນນີ້ບໍ່ ບ້ານນາລັກ. ບ້ານນາລັກ. ໂດຍ ໂອ້ ພໍດີເຂົາຮ້ອງໃສ່ວ່າກົກບົກນາລັກ ມັນເປັນສອງບ້ານເດ້. ກົກບົກນາລັກເນາະ. ໂດຍ ແຕ່ບ້ານດຽວແລ້ວສອງ ກະຂຶ້ນກັບບ້ານນ້ອງແປງ. ໂດຍ ຂຶ້ນກັບໄປເລີຍ. ໂອ້ ໂດຍ ບ້ານທີ່ເຈົ້າຊື້ຜ້າກະຈາດໄປປ່ຽນແມ່ນບໍ່? ແມ່ນແລ້ວ. ໂອ້ ບ້ານດຽວກັນໄປເລີຍບໍ່? ບ້ານດຽວເລີຍ ຊື່ບ້ານ ຊື່ບ້ານດຽວ ແຕ່ວ່າເພິ່ນແຈກ ແບບວ່າເພິ່ນແບ່ງ ແລ້ວກໍເປັນຊື່ບ້ານນາເອືອງ. ໂອ້ ບ້ານໜອງແປງ. ໂດຍ ໂດຍ ທີ່ບ່ອນເຮົາໄປເຮັດເຮືອນຫັ້ນແຫຼະ ເຮັດເຮືອນ. ມີຈັກຫຼັງຄາບ້ານນີ້? ບໍ່ຮູ້ ບໍ່ໄດ້ຖາມໃນບ້ານເພິ່ນ. ໂດຍ ເຈົ້າມາຢູ່ນີ້ໄດ້ຈັກປີແລ້ວ? ກະປະມານຢູ່ ແມ່ເອີຍ ກໍປະມານ 5 ປີບໍ? 5 ປີແລ້ວໄດ໋. ຕ້ອງໄດ້ລູກ ກໍໄດ້ 3 ປີ. ຫຼັງບ້ານ ດິນຝັ່ງນັ້ນກໍຂອງເຈົ້າບໍ? ບໍ່ ຂອງ ມີທໍ່ຮົ້ວ ແມ່ເຖົ້າ ແມ່ນແຫຼະ. ນີ້ແຫຼະ ຂອງນ້ຳອັນນັ້ນແຫຼະ. ແຕ່ເກົ່າຍັງບໍ່ທັນມີຫຍັງ ພໍດີຂ້ອຍກະເຮັດສວນປູກຜັກແບບນີ້ ແລ້ວກະເຮັດແລ້ວມີແຕ່ໂຕແມ່ຫັ້ນແຫຼະເປັນຜູ້ປູກຫັ້ນນະ. ໂດຍ ທຳອິດລະຂ້ອຍປູກກັບເມຍ ແລ້ວກະມັນແລ້ວລະມີແຕ່ລາວແຫຼະອະນາໄມ. ນີ້ຂອງນ້າສາວ ເພິ່ນເອົາອັນ ໜໍ່ເລົາເອົາມາປູກນີ້ນະ. ເລົາ ເອົາມາແຕ່ເໜືອພຸ້ນເດ້ນີ້ເນາະ. ບໍ່ ເອົາມາແຕ່ເຂດນີ້ນະ ທາງບ້ານນາປອດນາຍອນນີ້ແຫຼະ. ໂອ້ ເພິ່ນໄປກົນມັນຮັບຈ້າງນີ້ແຫຼະ ແລ້ວກໍເລີຍເພິ່ນເຫັນແລ້ວກໍເອົາມາ ເຜັດກັບ ແຕ່ວ່າຕອນນີ້ນະ ເຈົ້າຢູ່ ເຈົ້າແລ້ວກໍກັບເມຍ ແລ້ວກໍກັບລູກ ແລ້ວກັບແມ່ຕູ້ນີ້ບໍ່ຕອນນີ້ນະ? ໂດຍ ກັບແມ່ເຖົ້າ ແລ້ວກະມີອີກຫຼານຜູ້ໜຶ່ງ ຫຼານສາວ ລູກລຸງ. ໂອ້ ລູກ ພໍດີລຸງກັບປ້າ ແລ້ວກະໄປນອນນາກັບລູກລາວສອງຄົນ. ໂດຍ ພໍດີເປັນສີ່ຄົນ. ລາວຢູ່ປະຈຳ ແລະຢູ່ນາກະ ໂດຍ ຄັນເວລາມີງານມີຫຍັງນີ້ ລາວກໍເຂົ້າມາຫັ້ນນະ ລາວເຂົ້າມາເດ້ ລາວເຂົ້າມາຮ່ວມ. ໂດຍ ເພາະວ່າຮີດທາງນີ້ນະ ຕ້ອງເຄີຍນີ້ຕ້ອງມາເຮັດໄດ໋. ແມ່ນໆ ຄື ໂດຍ ຄືກັນ ຕ້ອງມາເຮັດ ແລ້ວກະຄືປ້ານີ້ລາວກະ ຄັນມີງານດອງອີ່ຫຍັງບໍ່ ແລ້ວກະ ເຂົ້າມາຊ່ອຍເນາະ. ໂດຍ ກໍເຂົ້າມາຊ່ອຍ ມາເຂົ້າຫຼົ່ນແກງອີ່ຫຍັງກໍໝໍ້ແກງນີ້ແຫຼະ ເຮົາກໍບໍ່ເຄີຍ. ບ່ວງແລ້ວເນາະ. ໂດຍ ເປັນອັນນະ ເປັນຈັ່ງຊີ້ອັນນະ ຮີດຂອງເພິ່ນບໍ່ຄືແຖວເຮົາ ແລ້ວກໍມັນສະບາຍ ມີແຕ່ເຈົ້າຂອງເຮືອນ ແລ້ວກະພີ່ນ້ອງມາເຮັດຊ່ອຍບຶມໆ ແຖວຂ້ອຍກໍ ບ້ານຂ້ອຍດີມີແຕ່ເຂີຍໄດ໋. ແມ່ນ ໃຊ້ເຂີຍຢ່າງດຽວນະ. ເຂີຍວ່າ ແມ່ນ ຂຶ້ນກັບ ອັນນີ້ກໍຄືກັນນັ້ນແຫຼະ. ເຮົາ ເອົາຜູ້ຢູ່ບ້ານເກີດເມືອງນອນຢູ່ທາງເຊໂນພຸ້ນ ແຕ່ວ່າເຮົາມາໄດ້ເມຍຢູ່ແຖວດົງເຫັນນີ້. ອັນນີ້ກໍເຄີຍຄືກັນ ເຄີຍໄປເອື້ອຍນ້ອງນີ້ແຫຼະ. ໂດຍ ແລ້ວກໍເອື້ອຍນ້ອງອີ່ຫຍັງມາຊ່ອຍເລັກໆນ້ອຍໆແຫຼະ. ໂດຍ ແຕ່ໜັກໆກໍຄືເຄີຍແລ້ວແຫຼະ. ເຄີຍ ແມ່ນ. ທີ່ວ່າແມ່ນ ແຕ່ວ່າດຽວນີ້ກໍຢາກວ່າງໆແດ່ ເພາະວ່າເຮົາຄົນນັ້ນນະ ແລ້ວກໍຄັນມີວຽກແລ້ວກໍໄປໄດ້. ໂດຍ ເພາະວ່າມັນເມື່ອປະຈຳການອີ່ຫຍັງນີ້ແຫຼະ ກໍເພິ່ນກໍແກ້. ໂດຍ ແມ່ນ ເພາະວ່າເຮົາວຽກແນວນີ້ເດ້. ແມ່ນແຫຼະ ຂາດບໍ່ໄດ້. ໂອ້ຍ ຄັນບໍ່ແມ່ນອັນຜູ້ບໍ່ເຮັດການນີ້ເຊົາ ເພິ່ນຊິໄໝ້ເດ້ ເພິ່ນວ່ານະ. ຄັນບໍ່ມາເຮັດແລ້ວເພິ່ນໄໝ້ ແບບນັ້ນ. ແຖວນີ້ກະ ໂດຍ ເຈົ້າກິນເຂົ້າກິນນ້ຳແລ້ວບໍ່ ບ່າວໄລ? ກິນມາແລ້ວຂ້ອຍນະ. ກິນແລ້ວບໍ່? ໂດຍ ເພາະວ່າເຂົ້າກະເມຍເອົາໄປນາເບິດແລ້ວ ມີແຕ່ວ່າເຮົາໄປເບິ່ງເຂດໃໝ່ກ່ອນ ແລ້ວກັບມາແລ້ວເຮົາຈຶ່ງມາເຮັດກິນ ເພາະວ່າຂ້ອຍຊື້ກຸ້ງເດ້ມາ. ໂອ້ ແລ້ວພໍດີມາເຮັດກິນ ກະຫຼາຍຢ່າງຢູ່. ໂດຍ ຊີ້ນອີ່ຫຍັງກະມີຢູ່ ຢູ່ຕູ້ກໍໄດ້. ໂດຍ ກັບມາກ່ອນຈຶ່ງວ່າກັນ. ໂດຍ ໃຫ້ມັນບໍ່ຄ່ຳບໍ່ມືດກ່ອນ. ມາມື້ໜ້າກໍມາແວ່ ຮູ້ເຮືອນ ແລ້ວກະ ຮູ້ແລ້ວ ມາຫຼິ້ນ. ເຮືອນບໍ່ແກ້ວ ໂດຍ ບໍ່ໄດ້ໄກໄດ້ພີ່ນ້ອງນີ້. ໂດຍ ທາງໄປນີ້ ໄປພຸ້ນກໍເປັນທາງໄປນານ້ອງອຶ່ງນ້ອງຕັນເນາະ. ແມ່ນແຫຼະ. ອອກໄປນີ້ແຫຼະພີ່ນ້ອງເອີຍ. ເບົາລີກໍຍັງບໍ່ຮູ້ວ່າ ເບົາລີກໍຍັງບໍ່ຮູ້ວ່າ ໂດຍ ແຕ່ວ່າຊິບອກຢູ່ຕອນຂີ່ລົດໃຫຍ່ນຳລາວ ແລ້ວກໍ ໂດຍ ທາງພີ່ ຄືລາວຊິຈື່ຢູ່ດອກ. ລາວໜ້າຈະຈື່ຢູ່ດອກ. ໂດຍ ເບົາລີ ເພາະ ຂ້ອຍໄດ້ຍິນແຕ່ທາງແມ່ນ້ອງອຶ່ງນ້ອງຕັນວ່າ ເຮືອນບ່າວແກ້ວກໍຢູ່ບ້ານນີ້ແຫຼະວ່າຫາກ. ໂດຍ ຍັງບໍ່ໄດ້ຮູ້ວ່າຢູ່ໝ່ອງໃດຫັ້ນນະ. ຮູ້ແລ້ວບັດນີ້ພີ່ນ້ອງ ຄືຝົນຊິຕົກເນາະ. ແມ່ນ ຄຶ້ມຢູ່ໃດ໋. ພໍດີຮູ້ແລ້ວກະບອກທາງທີມງານເຮົາ ແລ້ວກະໃຫ້ເຂົາມາຫຼິ້ນ ມາ ເພິ່ນມາຫຼິ້ນມາແວ່ກໍໄດ້. ໂດຍ ມາຢ້ຽມຢາມຖາມຂ່າວ ເປັນຫຍັງກະ ຄັນໄດ້ມາ ໂດຍ ທາງນີ້ ຄັນເຈົ້າຢູ່ກໍຊິແວະມາຫຼິ້ນນຳຢູ່. ໂດຍ ໂດຍ. ກໍສ່ວນຫຼາຍບໍ່ໄດ້ຄ່ອຍຢູ່ເຮືອນເນາະ. ແມ່ນ ກໍຄືຮູ້ແຫຼະ ກໍໄປກໍໄປນຳກັນນັ້ນແຫຼະ ພີ່ນ້ອງເອີຍເນາະ. ທາງທີມງານເຮົາກໍບໍ່ມີໃຜນະ ສ່ວນນ້ອຍແຫຼະຊິໄດ້ຢູ່ເຮືອນນະ. ຄືຂ້ອຍຄືກັນ. ໂດຍ ເມື່ອບາງເທື່ອເຈົ້າກໍບໍ່ພໍ້ຂ້ອຍ. ໂດຍ ເຮືອນນະ. ແມ່ນ ແບບນີ້ ຄັນມື້ໃດບໍ່ໄດ້ໄປນຳກັນກະ ບາງເທື່ອກໍບໍ່ໄດ້ພໍ້ກັນພີ່ນ້ອງເອີຍ. ແມ່ນ ມື້ນີ້ເລີຍມາແຕ່ເວັນ ເພາະວ່າລົງມາແຕ່ເໜືອພີ່ນ້ອງເນາະ ກະຂຶ້ນໄປຢູ່ເໜືອກັບບ່າວໄລກໍໄດ້. ອໍ ຄືນ ສອງ ສາມ ສາມຄືນ. ໂດຍ ສາມຄືນເນາະ ບໍ່ມີເງິນຈ່າຍຄ່າຫ້ອງ ລົງມາພີ່ນ້ອງເອີຍ. ແມ່ນ ເບິດງົບແລ້ວ ເບິດງົບ. ເພາະວ່າທາງບ່າວແກ້ວເພິ່ນເຊົ່າຫ້ອງຢູ່ພີ່ນ້ອງເອີຍ ແຕ່ວ່າທາງບ່າວໄລນັ້ນພັກຢູ່ຫັ້ນແຫຼະ. ໂດຍ ເຊົ່າຫ້ອງ ແລະ ຢ້ານແບບລົບກວນ. ບ່າວແກ້ວເປັນຄົນມັກເກງໃຈໝູ່ຫັ້ນນະ ວ່າຊັ້ນ ແລ້ວກໍເລີຍ ແຕ່ວ່າຄັນວ່າຢູ່ຫັ້ນໄດ້ກະຢູ່ນຳກັນ ທາງບ່າວໄລກໍບອກຢູ່ພີ່ນ້ອງ. ໂດຍ ຄັນວ່າມັກແບບວ່າສ່ວນຕົວນີ້ກະເຊົ່າຫ້ອງວ່າ. ແມ່ນ ເພາະວ່າບາງຄົນກະນອນເດິກ ບາງຄົນກະນອນໄວຫັ້ນນະ ມັນ ແມ່ນ ມັນບໍ່ນອນບໍ່ພ້ອມກັນນະ ມັນຄັນແບບວ່າຜູ້ໜຶ່ງໃຈຮ້ອນ ຜູ້ໜຶ່ງໃຈບໍ່ເຂົ້າກັນ ແລ້ວມັນຊິໄດ້ຜິດກັນ. ແມ່ນ ບາງເທື່ອແບບເມຍບ່າວແກ້ວມັນມັກໂທຕອນເດິກຫັ້ນນະ ກັບ ໂດຍ ສົມມຸດວ່າຍາມວັນຈັນຫາວັນສຸກນີ້ ລາວຈະໄດ້ຂາຍເລກ. ວັນນີ້ລາວປິດເລກກະ 8 ໂມງ. ໂດຍ ເພື່ອເລກອອກອີກ ພໍດີເພິ່ນມາຊຸມມາແຊວເດ້. ໂດຍ ຜູ້ໃດຖືກເລກກະຊື້ນ້ຳຊື້ຫຍັງມາກິນ. ໂດຍ ວັນນີ້ເດິກ ເດິກໄປລະກິນເຂົ້າ ວັນນີ້ 9 ໂມງແຕ່ລະເທື່ອນະ. ແມ່ນ ໂດຍ ຄັນມື້ລາວຂາຍເລກ 9 ໂມງ ບາງເທື່ອກໍ 10 ໂມງກໍມີ ຫຼັງຈາກ ຂາຍເລກນຳເນາະ. ໂດຍ ຂາຍ ລາວຂາຍເລກ ມາກໍບໍ່ພໍ້ເພິ່ນຊ້ຳພີ່ນ້ອງ ນະ ເພິ່ນອອກນາ. ໂດຍ ທາງລູກສາວກໍອອກນານຳແມ່ເນາະ. ແມ່ນແລ້ວ ໄປກັບແມ່ເຖົ້າສາມຄົນ ຄິດຮອດຕິຈ້ອຍຢູ່ນີ້. ມາກໍພໍ້ຫັ້ນຕິ ເດ້ ຂ້ອຍຊື້ອັນໃຫ້ລູກ ຂ້ອຍຊື້ຕ່າງໃຫ້ລູກນີ້. ຕ່າງຄຳບໍ່? ບໍ່ ຕ່າງເງິນທຳມະດານີ້ແຫຼະ. ໂດຍ ກະບໍ່ໄດ້ແພງ. ເທົ່າໃດ? 200,000 ກວ່າ. ຄືຊື້ເອົາແບບໃຫຍ່ແທ້ ມັນຄືວ່າລູກເຈົ້າຍັງນ້ອຍໆ. ເພິ່ນມັກແບບນີ້. ໂອ້ ເພິ່ນມັກແບບນີ້ບໍ່? ແມ່ນ ເພິ່ນໃຫ້ເດ້ ເພິ່ນຢາກໄດ້ແບບນີ້. ເພິ່ນຢາກໄດ້ແບບນີ້ເນາະ. ຂອງຂວັນປີໃໝ່ໃຫ້ລູກສາວເນາະ. ໂດຍ ມື້ນີ້ກໍວັນເກີດຂ້ອຍເລີຍ. ໂອ້ ວັນເກີດເຈົ້າບໍ່ມື້ນີ້ນະ? ແມ່ນແລ້ວ. ໂອ້ ວັນເກີດ ເບີດເດເດີຊະເດີ. ໂດຍ ມີຫຍັງມາແລ້ວຂ້ອຍກໍບໍ່ໄດ້ຮູ້ເນາະ. ສຸກສັນວັນເກີດຊະເນາະ. ໂດຍ ເຮັງໆ ປັງໆ. ວັນເກີດພໍດີວັນທີ 3 ເດືອນ 5 1 ພໍດີປີເກີດກະ 1996. ໂອ້ ເກີດ ຂ້ອຍ 1994 ຂ້ອຍນະ. ປົກກະຕິນະຢູ່ ເກີດແທ້ລະ 1998 ແຕ່ວ່າເຮົາມາ ຕອນຂ້ອຍມາເປັນອັນນະ ຍັງອາຍຸຍັງນ້ອຍໆໜຶ່ງໃດ໋. ໂດຍ ຂ້ອຍມາແລ້ວກະພໍດີນ້ອຍໆ ຈ່ອຍໆ. ໂດຍ ຍັງນ້ອຍຢູ່. ເກີດປີເດືອນດຽວກັບຂ້ອຍເດ້ນີ້. ເດືອນດຽວບໍ່? ແມ່ນ ແຕ່ຂ້ອຍກໍເດືອນນີ້ ແຕ່ຂ້ອຍເກີດ ວັນເກີດຂ້ອຍມື້ວັນທີ 10 ຫັ້ນເດ້. ວັນທີ 10 ວັນທີ 10 ເດືອນ ໂອ້ ບໍ່ແມ່ນເນາະ ອັນນີ້ມັນເປັນ ເດືອນ 5 ແລ້ວໄດ໋ນີ້. ໂອເຄ ຂ້ອຍເກີດເດືອນຫວ່າງມື້ກີ້ນີ້ນະ. ອໍ ເດືອນ 4 ເກີດເດືອນ 4 ເດືອນ 4 ເດືອນສົງການ. ໂດຍ ວັນທີ 10. ໂດຍ ຂ້ອຍພໍດີເກີດເດືອນນີ້ເລີຍ. ໂດຍ ແຕ່ກະເກີດມື້ວັນຄານ ບໍ່ແມ່ນ ວັນພະຫັດ ຕົງກັບເມຍເລີຍ. ຂ້ອຍວັນຈັນຂ້ອຍ. ແມ່ນ ເມຍກໍເກີດວັນພະຫັດ. 1994 ຂ້ອຍ ປີເກີດ ກໍ 30 ປາຍປີ. ໂດຍ 30 ປາຍປີຂ້ອຍ. ມາທຳອິດກໍບໍ່ຄິດວ່າຊິໄດ້ຢູ່ດົນປານນີ້ ເພາະວ່າມາທຳອິດກໍແພ້ອາກາດ. ໂດຍ ຢູ່ບໍ່ໄດ້ ເກືອກຂີ້ດິນ ເຂົາຈົນເວົ້າ. ຮ້ອນບໍ່? ມັນຮ້ອນເດ້. ອາບນ້ຳມື້ລະສອງສາມເທື່ອ ບາດນີ້ນ້ຳຢູ່ພີ້ບໍ່ຄືນ້ຳແຖວເຮົາເນາະ. ໂດຍ ມັນເປັນ ມັນກ້າມຫັ້ນນະ. ເວລາເຮົາອາບແລ້ວມັນຈະເຮັດໃຫ້ຜິວເຮົາມັນຈະດຳ ແລ່ໆເຂົ້າຫັ້ນນະ. ຄືແຖວເຮົາເນາະ ນ້ຳມາແຕ່ພູແລ້ວກໍລົງອາບ ມັນໃສຄັກ. ອັນນີ້ນ້ຳເຮົາໃຊ້ ແມ່ນ ເປັນນ້ຳບາດານ ບາດານທຳມະດາ. ບາງເທື່ອອາບນີ້ມັນກໍໜຽວຕົນໜຽວໂຕໄດ້. ໂດຍ ແຕ່ວ່າເຮົາຊິນແລ້ວກໍບໍ່ເປັນຫຍັງ. ເວລາເຮົາເອົາສະບູເນາະ ສຸສະບູແລ້ວກໍມັນກ້າມ ບາດນີ້ມັນແຂງເອົາເລີຍ ວ່າຄືເປັນຈັ່ງຊີ້. ມາທຳອິດ ພໍດີໄປເວົ້ານຳພໍ່ຮັກວ່າ ໂອ້ຍ ຂ້ອຍທົນບໍ່ໄດ້ແລ້ວ ຂ້ອຍຊິໄດ້ກັບບ້ານແລ້ວວ່າ ຊິລາແລ້ວ. ໂອ້ ບໍ່ໄດ້ລະວ່າ ອົດກ່ອນ ຢູ່ຈັກປີໜຶ່ງ ເຈົ້າອາດຈະລຶ້ງ. ບາດນີ້ຢູ່ແລ້ວກໍເລີຍໄປຮຽນຕໍ່ ແລ້ວກໍຢູ່ເລີຍ ບາດນີ້ລຶ້ງແລ້ວກໍບໍ່ເປັນຫຍັງ ບາດນີ້. ໂດຍ ໂດຍ ໄປຊະ ມີແຕ່ວ່າ ໂດຍ ໄປວຽກໄປງານເຮົາແລ້ວ. ໂດຍ ໄປ ບາດນີ້ ຄ່ຳມັນມືດ ຝົນກໍຄືຊິຕົກແນ່ ໄປເບິ່ງເຂດໃໝ່ກ່ອນພີ່ນ້ອງ ເພາະວ່າ ໂດຍ ຊ່ວງນີ້ກະບໍ່ໄດ້ພາກັນໄປຫາເຂດໃໝ່ແນ່ເນາະ ອອກຫາທາງໃໝ່ກ່ອນພີ່ນ້ອງເອີຍ ເລາະຫາເບິ່ງກ່ອນເນາະ. ພໍດີບ່າວແກ້ວກໍຊິພາບ່າວໄລໄປເບິ່ງເຂດໃໝ່ທີ່ວ່າເພິ່ນມາຂໍຄວາມຊ່ວຍເຫຼືອທາງ FC ພີ່ນ້ອງເອີຍເນາະ ແລ້ວກະດົນແລ້ວໃດ໋ ແຕ່ຂ້າເຮົາຂຶ້ນເໜືອ ແລ້ວກະເລີຍວ່າຂຶ້ນໄປພຸ້ນກ່ອນເນາະ. ໂດຍ ແລ້ວກະລົງມາຈຶ່ງໄປຫາ ເພາະວ່າຢູ່ນີ້ມັນເຂດໄກແດ່. ໂດຍ ເພິ່ນບັດໄກເດ້ ຂຶ້ນເບິ່ງ ກໍມີສອງເຂດໃດ໋ ຢູ່ພຸ້ນກໍມີແບບ ຂ້ອຍໄປຖ່າຍເທື່ອໜຶ່ງ ຖ່າຍມາແລ້ວກະເລີຍບໍ່ໄດ້ໄປຊ້ຳຫັ້ນນະ. ໂດຍ ເລີຍບໍ່ໄດ້ໄປຖ່າຍນະອີກ. ໂດຍ ແລ້ວກະມີແຕ່ຖ່າຍນີ້ ຄັນຢາກໄປພຸ້ນແລ້ວກະໄປເລີຍກໍໄດ້. ໂດຍ ແຕ່ວ່າປະເປັນມື້ໜ້າກໍໄດ້ ຖ່າຍໂຕນີ້ກ່ອນເນາະ. ເບິ່ງໄປ. ໂດຍ ນ້ອຍໆ ເອົາພີ່ນ້ອງ. ໂດຍ ໂດຍ ເວລາເຮົາມີຈຳກັດ. ໂດຍ ໂດຍ ເອົາ ໄປພີ່ນ້ອງ ຊະເນາະ. ໂດຍ ໂດຍ ພາກັນໄປວຽກງານກ່ອນພີ່ນ້ອງເອີຍ ບັດນີ້. ເອົາ ພີ່ນ້ອງເອີຍເນາະ ພໍດີບ່າວໄລເພິ່ນກໍມາຢ້ຽມຢາມຖາມຂ່າວຮອດເຮືອນຮອດຊານພີ່ນ້ອງເນາະ ເພິ່ນກໍຄວາມຕັ້ງອົກຕັ້ງໃຈມາຫາບ່າວແກ້ວເປັນຢ່າງດີພີ່ນ້ອງເອີຍເນາະ ກະບໍ່ມີຫຍັງຕ້ອນຮັບເພິ່ນເນາະພີ່ນ້ອງເນາະ ມີແຕ່ວ່າເວົ້າຄວາມ ຄວາມ ທີມງານດຽວກັນ. ໂດຍ ໂດຍ ບ່າວລີເພິ່ນຍັງບໍ່ທັນໄດ້ເຂົ້າມາ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ຄລິບນີ້ກະບ່າວແກ້ວອຳລາກ່ອນເດີ. ເອົາ ຂໍຢູ່ດີມີແຮງ ສຸຂະພາບແຂງແຮງ ຢ່າເຈັບຢ່າຈົນ ຢ່າໄຂ້ຢ່າຊົນ ໂຊກໝານລ່ຳລວຍມາສູ່ຄູ່ສູ່ຄົນ. ອາຍຸໝັ້ນຂວັນຍືນ ລອດປີລອດໄປ. ໂດຍ ບາຍບາຍ.